ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ຢູ່ກັບຊ່າງປົນອີກແລ້ວ. ມື້ນີ້ຊ່າງປົນເອົາຄລິບມາຝາກພີ່ນ້ອງ ວິທີປະກອບວົງກົບ ກໍບໍ່ມີຫຍັງຫຼາຍ ນຳຕະປູ 10 ເຂົ້າກ່ອນພີ່ນ້ອງ. ກ່ອນອື່ນເລີຍ ເຮົາມາຕອກຕະປູ 10 ໄລ່ໆໆ ໃຫ້ມັນໄດ້ສີ່ມຸມ. ຫຼັງຈາກເຮົາໄລ່ແລ້ວໃນສີ່ມຸມ ເຮົາຈັ່ງມາຂັດຕະປູ 8 ໃສ່ພີ່ນ້ອງ. ເອົາຄລິບມາໃຫ້ພີ່ນ້ອງໄດ້ຮັບຊົມນຳກັນພີ່ນ້ອງ ຫຼືວ່າຮັບເບິ່ງ ວິທີຕອກວົງກົບຂອງຊ່າງປົນ. ແໝ ກໍບໍ່ມີຫຍັງຫຼາຍພີ່ນ້ອງ ປະກອບກໍມີແຕ່ສ່ຳນີ້. ວົງໂຕນີ້ກໍເປັນວົງສາມຕາ ຕາ 50 ຕາ 50 ສູງແມັດ 5 ພີ່ນ້ອງ. ສາມຕາ ຫຼືວ່າສາມຊ່ອງ ກໍບໍ່ຮູ້ວ່າຖິ່ນອື່ນເພິ່ນຊິເອີ້ນແນວໃດ. ບາງຄົນເອີ້ນສາມຊ່ອງ ບາງຄົນເອີ້ນສາມຕາເນາະ. ຫຼັງຈາກນັ້ນແລ້ວ ເຮົາມາໃສ່ຂັ້ນກາງ ນຳຂັ້ນກາງເຂົ້າໄປ ແລ້ວກໍຕະປູ 8 ສອງດອກຂັດກັນພີ່ນ້ອງ ເພື່ອບໍ່ໃຫ້ມັນເໜັງຕີງໄດ້. ໄມ້ໂຕນີ້ເປັນໄມ້ເນື້ອແຂງພີ່ນ້ອງ ໄມ້ເນື້ອແຂງເປັນໄມ້ແດງ ເພາະວ່າບ້ານເຮົາຊິນິຍົມໃຊ້ໄມ້ເນື້ອນີ້ເນາະ ກໍປະມານນີ້. ຫຼັງຈາກນີ້ແລ້ວກໍມາແລ່ນກົມ ແລ່ນກົມໃຫ້ພີ່ນ້ອງໄດ້ເບິ່ງ. ຄັນບໍ່ແລ່ນກົມມັນກໍບໍ່ງາມເດ້ພີ່ນ້ອງ.